ສະບາຍດີ, ຂ້ອຍຊື່ອຸ່ນເດີ. ຫຼັງຈາກທີ່ໄດ້ມາເຮັດງານຢູ່ກຸງເທບ, ອຸ່ນກໍເຂົ້າໃຈວ່າຊີວິດມັນມີສອງດ້ານສະເໝີ. ກຸງເທບເປັນເມືອງທີ່ໃຫ້ໂອກາດສຳລັບຄົນທຳມະດາຢ່າງພວກເຮົາ. ຖ້າຂະຫຍັນ, ອົດທົນ ແລະ ສູ້ມາກພໍ, ເຮົາກໍສາມາດມີລາຍໄດ້ທີ່ມາກກວ່າຕອນຢູ່ບ້ານເກີດ. ແຕ່ພໍສິ້ນເດືອນ, ອຸ່ນກໍຮູ້ສຶກວ່າເງິນເດືອນທີ່ຫຼາຍຂຶ້ນບໍ່ໄດ້ແປວ່າຈະມີເງິນເຫຼືອເກັບຫຼາຍຂຶ້ນສະເໝີໄປ. ຄ່າຫ້ອງ, ຄ່ານ້ຳ, ຄ່າໄຟ, ຄ່າເດີນທາງ, ຄ່າອາຫານ ແລະ ຄ່າໃຊ້ຈ່າຍຫຼາຍຢ່າງ ເຮັດໃຫ້ເງິນທີ່ຫາມາໄດ້ຄ່ອຍໆຫາຍໄປທີລະນິດ. ບາງມື້ຍ່າງຜ່ານຕຶກສູງ, ຜ່ານໄຟແສງສວຍໆໃນກຸງເທບ, ແຕ່ໃຈກັບຄິດຮອດບ້ານ, ຄິດຮອດບັນຍາກາດຍາມເຊົ້າ, ຄິດເຖິງອາກາດເຢັນໆ, ຄິດເຖິງສຽງພໍ່ແມ່ເອີ້ນກິນເຂົ້າ, ຄິດຮອດຮອຍຍິ້ມຂອງຄົນໃນຄອບຄົວ. ບ້ານເກີດຂອງອຸ່ນອາດບໍ່ມີທາງໃຫຍ່, ບໍ່ມີຕຶກສູງ, ບໍ່ມີແສງສີເໝືອນກຸງເທບ, ແຕ່ບ້ານເກີດມີສິ່ງໜຶ່ງທີ່ເງິນຊື້ບໍ່ໄດ້ ກໍຄືຄວາມສຸກ ແລະ ຄວາມສະບາຍໃຈ. ກຸງເທບໃຫ້ໂອກາດອຸ່ນໄດ້ຫາເງິນ, ໄດ້ຮຽນຮູ້, ໄດ້ເຕີບໂຕ, ແຕ່ບ້ານເກີດຄືສິ່ງທີ່ເຮັດໃຫ້ອຸ່ນຮູ້ວ່າການມີຄົນທີ່ຮັກຢູ່ຂ້າງໆ ມີຄ່າມາກກວ່າສິ່ງໃດ. ມື້ນີ້ອຸ່ນຍັງສູ້, ຍັງທຳງານຕໍ່ໄປ, ເພາະວ່າຄວາມເມື່ອຍໃນວັນນີ້ຄືຄວາມຫວັງຂອງຄອບຄົວ ແລະ ບໍ່ວ່າມື້ໜຶ່ງອຸ່ນຊິໄປໄກສ່ຳໃດ, ບ້ານເກີດກໍຍັງເປັນສະຖານທີ່ທີ່ອຸ່ນຄິດຮອດສະເໝີ.